ສະບາຍດີບັນດາທ່ານຄູອາຈານອີກເຊັ່ນເກົ່າເຊັ່ນເຄີຍເນາະ. ຂ້າພະເຈົ້າໃນນາມຕາງໜ້າຂະແໜງສະຖິຕິແຜນການຂອງພະແນກສຶກສາທິການກິລາແຂວງເນາະ, ຂໍອະນຸຍາດນຳສະເໜີບັນດາຄູອາຈານກ່ຽວກັບການຕິດຕັ້ງໂປຣແກຣມ Google Earth Pro ໃສ່ກັບຄອມພິວເຕີຂອງທ່ານເນາະ. ໃນທີ່ນີ້ເນາະ ກໍໃຫ້ເຮົາກົດເປີດ Google Chrome ຂຶ້ນມາເນາະ, ຈາກນັ້ນໃຫ້ເສີດຫາ ພິມໃນຫ້ອງເສີດເນາະ, ພິມໃນຫ້ອງເສີດວ່າ googleearth.com about ຈັ່ງຊີ້ເນາະ. ເຮົາຈະພິມ googleearth.com ຊື່ໆກໍໄດ້ເນາະ, ພິມຈັ່ງຊີ້ເນາະ ປັບເຂົ້າໃຫ້ເນາະ, ເສີດຫາເນາະ, ໝາຍຄວາມວ່າໃຫ້ເຮົາພິມ Google Earth ເນາະ ຫຼືຈະເອົາໃນລິງຂອງກຸ່ມ WhatsApp ຂອງເຮົາຫັ້ນເນາະ. ແລ້ວຂ້າພະເຈົ້າຊິເອົາໃສ່ລິງໄປໃນກຸ່ມ WhatsApp ເນາະ, ຍົກຕົວຢ່າງຈັ່ງຊີ້ເນາະ. ອັນນີ້ແມ່ນກຸ່ມ WhatsApp ເຮົາເນາະ, ຂ້າພະເຈົ້າເອົາລິງມາໃສ່ໄວ້ຕາມທີ່ເຮົາໄດ້ປະຊຸມ ແລ້ວກໍຝຶກອົບຮົມ. ໃຫ້ບັນດາທ່ານບໍ່ຢາກພິມ ໃຫ້ກົດໃສ່ລິງເລີຍເນາະ, ກົດໃສ່ລິງ. ຫຼັງຈາກກົດໃສ່ລິງກໍຈະໄດ້ໜ້າຕານີ້ຂຶ້ນມາເນາະ, google.com earth about vision ນີ້ເນາະ. ຈາກນັ້ນຢູ່ໃນນີ້ມັນຈະມີໃຫ້ເຮົາຕິດຕັ້ງ, ຕົວນີ້ແມ່ນຕິດຕັ້ງຜ່ານໂທລະສັບ, ຕົວນີ້ຕິດຕັ້ງໃສ່ບຣາວເຊີ, ຕົວນີ້ແມ່ນຕິດຕັ້ງໃສ່ຄອມພິວເຕີເນາະ. ໃຫ້ເຮົາກົດໃສ່ຕິດຕັ້ງເດັສທັອບນີ້ເນາະ, ກົດຊ້າຍໜຶ່ງຄັ້ງເນາະ. ຫຼັງຈາກທີ່ເຮົາກົດຊ້າຍປຶບ ຈະສັງເກດວ່າມັນຈະເລື່ອນມາໃສ່ໜ້າຕ່າງທີສອງນີ້ເນາະ. ໃຫ້ເຮົາກົດຢູ່ທີ່ນີ້ເນາະ, ຕາມເມົາຂ້າພະເຈົ້າຊີ້ນີ້ເນາະ, Download Google Earth Pro on Desktop ໝາຍຄວາມວ່າດາວໂຫຼດເພື່ອມາຕິດຕັ້ງໃສ່ຄອມພິວເຕີຂອງເຮົາ. ຈາກນັ້ນໃຫ້ເຮົາກົດທີ່ Accept ແລະ Download ເນາະ. ພໍທີ່ເຮົາກົດ Accept ແລະ Download ປຶບ ເພິ່ນຈະຖາມຫາສະຖານທີ່ໃຫ້ເຮົາເຊບເນາະ. ຄັນຊັ້ນໃນບົດຮຽນນີ້ ຂ້າພະເຈົ້າຊິຂໍອະນຸຍາດເຊບໃສ່ເດັສທັອບເນາະ ຫຼືວ່າເຊບໃສ່ນີ້ເນາະ, ແຕ່ວ່າຂ້າພະເຈົ້າຂໍອະນຸຍາດສ້າງໂຟເດີຮັບຮອງໜຶ່ງຄັ້ງເນາະ. ໃນນີ້ຂ້າພະເຈົ້າເຊບໂຟເດີຊິມາຮັບຮອງນີ້ເປັນ CCC ເນາະ, ສົມມຸດງ່າຍໆ ເອົາງ່າຍໆ ສັ້ນໆ ແນວນັ້ນເນາະ, ຫຼືເຮົາຈະເຊບດັອກຄູເມັນດາວໂຫຼດຫຍັງກະແລ້ວແຕ່ເນາະ. ກົດເຊບເນາະ. ຫຼັງຈາກເຮົາກົດເຊບຮຽບຮ້ອຍແລ້ວ ສັງເກດເຫັນວ່າມັນຈະຂຶ້ນຈັ່ງຊີ້ເນາະ. ເຮົາອາດຈະກົດໃສ່ບ່ອນນີ້ເລີຍກໍໄດ້ເນາະ, ມັນກໍຈະໂຊໂຟເດີຂຶ້ນມາເນາະ, ຫຼືເຮົາກົດຍຸບລົງ ແລ້ວກໍໄປເປີດຫາໂຟເດີທີ່ເຮົາເຊບ ເຊິ່ງມີຊື່ວ່າ CC ນີ້ເນາະ, ຂ້າພະເຈົ້າເປີດເນາະ. ຈາກນັ້ນໃຫ້ກົດດັບເບິນຄລິກເນາະ ຫຼືຈະຄລິກຂວາແລ້ວໂອເພິນກໍໄດ້ເນາະ, ຫຼືວ່າດັບເບິນຄລິກສອງບາດກໍໄດ້. ໃນວິທີນີ້ຂ້າພະເຈົ້າຊິຄລິກຂວາແລ້ວໂອເພິນເນາະ. ໃນຂະນະທີ່ເຮົາໂອເພິນນັ້ນເນາະ ຈະສັງເກດເຫັນວ່າມັນຈະທຳການຕິດຕັ້ງເນາະ, installing ນີ້ເນາະ, ເອີ້ນວ່າ installation ເນາະ, ເຂົ້າສູ່ຂັ້ນຕອນການຕິດຕັ້ງເນາະ. ຫຼັງຈາກທີ່ເຮົາຕິດຕັ້ງເປັນທີ່ຮຽບຮ້ອຍປຶບ ເຮົາຈະສັງເກດເຫັນໂລໂກ້ຕົວນີ້ຂຶ້ນມາປັບເລີຍເນາະ, ໂລໂກ້ຕົວນີ້ເນາະ. ໃຫ້ເຮົາກົດໂຄດໄປເນາະ, ກົດໂຄດໄປເນາະ. ພຽງແຕ່ເທົ່ານີ້ເນາະ ເຮົາກໍຈະໄດ້ໂປຣແກຣມ Google Earth Pro ທີ່ເຮົາໄດ້ຂັ້ນຕອນການຝຶກອົບຮົມຮ່ວມກັນຫັ້ນເນາະ. ກະຊິປະມານນີ້ເນາະ, ກະຊິປະມານນີ້ແຫຼະ ບັນດາທ່ານຄູອາຈານເຮົານະ. ຈຸດປະສົງຂອງການນຳໃຊ້ກະນີ້ແຫຼະ ຄືເຮົາໄດ້ຝຶກອົບຮົມກັນໃນຊົ່ວໂມງກ່ອນຜ່ານມານັ້ນເນາະ, ແມ່ນການປັກໝຸດສະຖານທີ່ ລວມທັງຂໍ້ມູນຫຍັງຕ່າງໆ. ຄັນຊັ້ນເພື່ອບໍ່ໃຫ້ວິດີໂອນີ້ຍາວ ຂ້າພະເຈົ້າຊິຂໍອະນຸຍາດໂຈະວິດີໂອນີ້ພຽງສ່ຳນີ້ເນາະ, ແລະ ວິດີໂອຖັດໄປ ຂ້າພະເຈົ້າຊິມາແນະນຳວິທີການໃຊ້ງານ ການນຳໃຊ້ເນາະ. ຊິຂໍອະນຸຍາດພຽງສ່ຳນີ້ເນາະ, ຫວັງວ່າຊິເປັນປະໂຫຍດແກ່ທ່ານບັນດາຄູອາຈານເຮົາເຈັດແປດຕົວເມືອງ ທີ່ຂຶ້ນກັບແຂວງສາລະວັນຂອງເຮົາບໍ່ຫຼາຍກໍໜ້ອຍເນາະ. ຂໍຂອບໃຈ.